ຮາຍ ສະບາຍດີທຸກຄົນ. ເປັນຈັ່ງໃດ ມື້ຄືນນີ້ລາຄາຂອງບິດຄອຍເນາະ ທະລຸຂຶ້ນເນາະ ໄປຮອດແສນອີກເທື່ອໜຶ່ງເນາະ, ຖືວ່າເຮັດໃຫ້ຕະຫຼາດເນາະ ມີການສະວິງຫຼາຍເນາະໃນຊ່ວງນີ້. ສຳລັບມື້ນີ້ເນາະ ໃຜທີ່ຢາກເປັນເນາະ full time trader ນະ ເພື່ອຈະຮຽນຮູ້ເນາະ ເທຣດເພື່ອຈະສ້າງກຳໄລໃຫ້ໄດ້ເນາະ ຕ້ອງມີສາມຢ່າງນີ້ເດີທຸກຄົນເດີ. ອັນທີໜຶ່ງກໍຄື skill set ເນາະ, ອັນທີສອງ mindset, ອັນທີສາມນະ money management ເນາະ. ຖືວ່າຖ້າມີຄົບເນາະ ສາມອົງປະກອບນີ້ ຈະເຮັດໃຫ້ການເທຣດຂອງເຮົາເນາະດີຂຶ້ນນະ. ດຽວມາເບິ່ງອັນທີໜຶ່ງເນາະ skill set ເນາະ. Skill set ນີ້ຈະເວົ້າເຖິງເທັກນິກເນາະ ການເທຣດເນາະ. ແນ່ນອນ ການທີ່ເຮົາເປັນນັກເທຣດເນາະ ທີ່ເກັງກຳໄລໃນໄລຍະສັ້ນແມ່ນບໍ່? ເພາະສະນັ້ນແລ້ວຕ້ອງມີເທັກນິກທີ່ດີເນາະ ທີ່ວ່າສາມາດສ້າງກຳໄລໄດ້. ຖ້າເຮົາບໍ່ມີຄວາມຮູ້ ບໍ່ມີເທັກນິກເນາະ ແບບເທຣດມົ້ວໆເນາະ ກະບໍ່ຕ່າງຫຍັງຈາກນັກພະນັນແມ່ນບໍ່? ສະນັ້ນແລ້ວຕ້ອງຊອກຫາເທັກນິກເນາະ ທີ່ເຮົາຖະໜັດ ແລະ ມີອັດຕາເນາະ win rate ທີ່ວ່າສູງເນາະ. ອັນທີສອງເນາະ ຈະເປັນ mindset ເນາະ. Mindset ນີ້ຈະເປັນພວກຈິດເນາະ ວິທະຍາເນາະ, ກໍຄືເຮົາຕ້ອງໄດ້ສຶກສາເນາະ ກ່ຽວກັບຕະຫຼາດທີ່ເຮົາກຳລັງເທຣດຢູ່ວ່າ ໃນຊ່ວງເວລານີ້ເນາະ ຕະຫຼາດໄປແບບໃດ ເປັນແບບໃດເນາະ. ການທີ່ເຮົາຢູ່ກັບວົງການເທຣດນີ້ຈະໄດ້ຮູ້ເນາະ ຫຼາຍສິ່ງຫຼາຍຢ່າງ, ບໍ່ວ່າຈະເປັນຄວາມໂລບຂອງເຮົາເອງເນາະ ແລ້ວກໍຈະເປັນຄວາມຢ້ານກົວກັງວົນອີ່ຫຍັງຕ່າງໆເນາະ, ດີໃຈທີ່ສຸດເນາະຕອນໄດ້ ເສຍໃຈທີ່ສຸດເວລາເສຍເນາະ. ສະນັ້ນແລ້ວຂໍ້ທີສອງນີ້ mindset ນີ້ຈຶ່ງເປັນສິ່ງທີ່ສຳຄັນເນາະ, ຕ້ອງໄດ້ຈັດການໃຫ້ດີໆເນາະ. ສຳລັບຂໍ້ທີສາມເນາະ ຈະເປັນການ money ເນາະ management ເນາະ, ກໍຄືການບໍລິຫານທຶນເນາະ. ຕັ້ງແຕ່ແລກນີ້ເນາະ ຖ້າເຮົາເອົາເງິນທີ່ວ່າຮ້ອນເນາະ ຫຼືວ່າບໍ່ແມ່ນເງິນເຢັນເນາະ ມາເທຣດເນາະ ເປັນເງິນກ້ອນສຸດທ້າຍນະ ຈະເຮັດໃຫ້ການເທຣດຂອງເຮົານີ້ຈະບໍ່ມີຄວາມສຳເລັດເນາະທຸກຄົນ. ສະນັ້ນແລ້ວເຮົາຕ້ອງໄດ້ເນາະ ກຳນົດເນາະ lot size ຂອງເຮົາເນາະ ວ່າເຮົາຈະເດີນເງິນແບບໃດເນາະ ກຳນົດແບບໃດ ເພື່ອຈະໃຫ້ເຮົາມີກຳໄລເນາະ. ເຊັ່ນຕົວຢ່າງວ່າ ເຮົາຈະ stop loss ເນາະ ຈຸດໃດເນາະ ເທົ່າໃດເຮົາຈຶ່ງສາມາດ stop loss ໄດ້ເນາະ, ເພາະວ່າເປັນສິ່ງທີ່ສຳຄັນເນາະ. ເປົ້າໄດ້ເປົ້າເສຍເຮົາຕ້ອງໄດ້ຊັດເຈນເນາະ, ບໍ່ແມ່ນວ່າມື້ນີ້ເນາະ ຫຼືວ່າເຮົາເທຣດມາສອງສາມມື້ ສີ່ຫ້າມື້ເນາະ ສ້າງກຳໄລໄດ້ເກັບພອດເນາະ ແຕ່ບໍ່ໄດ້ຖອນ, ພັດມາມື້ນີ້ພັດພອດເຮົາຫາຍໝົດ, ແນວນີ້ກະບໍ່ແນະນຳເນາະທຸກຄົນເນາະ. ສະນັ້ນແລ້ວເນາະ ຕ້ອງບໍລິຫານທຶນໃຫ້ດີກ່ອນເທຣດເດີ.